ໂຮງຮຽນມ.ປາຍທ່າແຂກບໍ່? ລາວວຽດ. ພວກນ້ອງມາຈາກໂຮງຮຽນໃດ? ມ.ປາຍທ່າແຂກບໍ່? ໜາວມາແລ້ວ ບໍ່ຮູ້ວ່າອ້າຍຢູ່ໃສ ອ້າຍເປັນຈັ່ງໃດ? ສະບາຍດີພີ່ນ້ອງໝົດສູ່ຜູ້ທຸກຄົນ. ຕອນນີ້ບ່າວສອນຢູ່ທີ່ບຸນນະມັດສະການພະທາດສີໂຄດຕະບອງເນາະ ຫຼືວ່າທາດເມືອງເກົ່າ. ມື້ນີ້ເປັນມື້ 14 ມື້ນີ້ເປັນວັນທີ 1 ເປັນວັນທີ 3 ຂອງງານເນາະ ເປັນມື້ແຫ່ປາສາດເຜິ້ງນະ. ມື້ນີ້ ປີນີ້ເພິ່ນປ່ຽນມາແຫ່ຕອນເຊົ້າ ແຕ່ລະປີນີ້ແຫ່ຕອນບ່າຍລະ. ຕອນນີ້ເພິ່ນກຳລັງກຽມເຄື່ອນຂະບວນມາ. ປົກກະຕິແຫ່ຕອນບ່າຍ ປີນີ້ພິເສດ ປ່ຽນມາແຫ່ຕອນເຊົ້າ. ຕອນນີ້ພີ່ນ້ອງເຮົາກຳລັງເຕົ້າໂຮມກະກຽມເນາະ ທີ່ຈະແຫ່ປາສາດເຜິ້ງ. ບໍ່ແນ່ໃຈວ່າຊິມີຄົນມາຮ່ວມຫຼາຍຫຼືບໍ່ ເພາະວ່າເພິ່ນແຈ້ງການດ່ວນເນາະ. ບາງຄົນອາດຈະຄິດວ່າແຫ່ຕອນບ່າຍ ແຕ່ເພິ່ນປ່ຽນມາແຫ່ຕອນເຊົ້າພີ່ນ້ອງເອີຍ. ນີ້ຄືບັນຍາກາດແຄມຂອງທາງຫຼັງພະທາດສີໂຄດເນາະ ເພິ່ນໃສ່ດອກໄຟ ເຮັດກັນເຈື່ອນໃໝ່ພີ່ນ້ອງ ເດີ່ນກວ້າງກວ່າເກົ່າ. ຕອນນີ້ກະກຽມແລ້ວພີ່ນ້ອງ ຂະບວນຟ້ອນ ຂະບວນແຫ່ຕ່າງໆເນາະ. ຄົນບໍ່ຄ່ອຍຫຼາຍປານໃດພີ່ນ້ອງເອີຍ ເພາະວ່າບາງຄົນກໍຍັງບໍ່ຮູ້ນະ. ແມ່ບຸນມາ ອອມທະວີ ບັນນາຈະຫວາຍ ຕໍ່ຍອດ 50 ອົງກີບ ສາທຸ. ນ້ອງຮຽນ ມ.ປາຍທ່າແຂກບໍ່? ລາວວຽດ ລາວວຽດເບິດບໍ່? ໂອ້ ມີແຕ່ຄົນງາມໆເນາະ. ບັນນາຈະຫວາຍ 50,000 ກີບ ເອົາໄດ້ຮັບແລ້ວ ໂມທະນາສາທຸ. ແລະກໍມີສັດທາຄອບຄົວແມ່ບຸນ ບັນນາຈະຫວາຍ 50,000 ກີບ ສາທຸ. ເປັນເຈົ້າພາບເຈົ້າສັດທາເນາະ. ເອົາ ບັດນີ້ມາທີ່ຂະບວນເພິ່ນໃກ້ຊິຮອດເດີ ຢູ່ທາງເທິງໜ້າທາດກະຍັງໜ້ອຍໜຶ່ງເນາະ. ນ້ອງມາຈາກໂຮງຮຽນໃດ? ມ.ປາຍທ່າແຂກບໍ່? ອໍ ນຶກວ່າມີແຕ່ລາວວຽດ. ໂອ້ ທາງພາກນີ້ ມ.ປາຍທ່າແຂກ. ມີສອງຄົນ. ອໍ ກາຍໃນລາວວຽດເບິດ. ໂດຍ. ຂອບໃຈ ຂອບໃຈເນາະ. ຕອນນີ້ມວນຊົນກຳລັງພາກັນຫຼັ່ງໄຫຼກັນມາເນາະ ພີ່ນ້ອງເອີຍ ກະກຽມທີ່ຈະແຫ່. ນ້ອງໆກໍມີແຕ່ຜູ້ຈົບຜູ້ງາມ. ຄືເຄີຍເຫັນໃນເຟສຫວາ ແມ່ນຄົນດຽວບໍ່? ບໍ່ແມ່ນເນາະ ມີຢູ່ເຊໂນບໍ່? ຢູ່ສະຫວັນນີ້ແຫຼະ ຄ້າຍໆຄືກັບນ້ອງແຫຼະ. ມາຈາກໂຮງຮຽນໃດ? ລາວຫວຽດ. ອໍ ໂດຍ ໂດຍ. ມີແຕ່ຄົນເປັນຕາແພງ. ພວກນ້ອງມາແຕ່ໂຮງຮຽນໃດ? ລາວຫວຽດບໍ? ມາແຕ່ເມືອງຄູນຄຳ. ໂອ້ ມາໄກເນາະ ຄິດວ່າມັນຈະຢູ່ໃນເມືອງທ່າແຂກ. ມາຫຼາຍບໍ? ອັນນີ້ເປັນປາສາດເຜິ້ງເມືອງຄູນຄຳເນາະ. ໂດຍ ຂອບໃຈ ຂອບໃຈເນາະ. ຕອນນີ້ພີ່ນ້ອງເຮົາໃກ້ຊິເຕັມເດີ່ນພະທາດແລ້ວນີ້. ໂອ້ ຄົນຫຼາຍອີ່ຫຼີ. ຕອນນີ້ການແຫ່ປາສາດເຜິ້ງກໍຖືວ່າສຳເລັດເສັດສິ້ນລົງ ພີ່ນ້ອງເອີຍ ເປັນຜູ້ຄົນນັບໝື່ນເນາະ ແຂວງຄຳມ່ວນ ຈຳນວນມະຫາສານເລີຍເນາະ ເພິ່ນມາຮ່ວມແຫ່ ແຂວງຄຳມ່ວນ ປາສາດເຜິ້ງໃນປີນີ້ເນາະ ເພິ່ນປ່ຽນມາແຫ່ຕອນເຊົ້າ ພີ່ນ້ອງ 750,000 ກີບ ຖືວ່າຄຶກຄື້ນ ຍິ່ງໃຫຍ່ອະລັງການ. ຕອນນີ້ຜູ້ມານຳຫຼັງກໍກຳລັງແຫ່ອ້ອມພະທາດສາມຮອບເນາະ ເພື່ອບູຊາຄຸນພະພຸດ ຄຸນພະທຳ ຄຸນພະສົງ. ນີ້ຄືງານບຸນໃຫຍ່ຂອງພີ່ນ້ອງຊາວແຂວງຄຳມ່ວນ ໂດຍສະເພາະເວົ້າລວມກໍຄືຊາວລາວທົ່ວປະເທດ ແລ້ວກໍທົ່ວໂລກ. ເປັນປະເພນີທີ່ສືບສານກັນມາແຕ່ບູຮານນະການ ພີ່ນ້ອງ ຫຼາຍຮ້ອຍປີ. ຄືພະທາດສີໂຄດຕະບອງສ້າງຂຶ້ນມາ ໜ້າຈະພ້ອມດຽວກັນກັບພະທາດພະນົມ ຄັນໄລ່ເວລາກະຊິປະມານເກືອບ 2000 ປີແລ້ວ ພີ່ນ້ອງເອີຍ. ມື້ແລງກະມີການຄົບງັນກັນອີກເນາະ ມື້ອື່ນຕອນເຊົ້າກະມີການໃສ່ບາດ ຖວາຍສັງຄະທານແດ່ພະສົງສາມະເນນ ຕອນແລງກະມີການຄົບງັນ ແລ້ວກະຖືວ່າສຳເລັດເສັດສິ້ນເນາະ. ງານຮອດວັນທີ 2 ກຸມພາ ພີ່ນ້ອງ.